ມື້ນີ້ກິນຊອຍຈຸເດີ. ໃສ່ແກ້ວຮຽບຮ້ອຍລະ ຈວດ. ມີຄາຄຽງເລີຍນີ້ນະ ສົດໆ ບໍ່ໄດ້ກິນດົນແລ້ວເນາະ ຫ່າງຫາຍກັນໄປດົນ. ມາມື້ນີ້ມາຈວດນຳກັນກັບເຂົ້າໜຽວຮ້ອນໆ ທອດໃສ່ກັນຕອນເຊົ້າເດີນີ້ເດີ. ຈວດນຳກັນກ່ອນ. ຄັບ ສັບ ສະກິບ ຍໍພັນຕັບ. ຫຼາຍແນວ. ໜ້າບາງໆ ຊອຍເອົາທີ່ສະບາຍໃຈໂລດ. ຊີ້ນສົດ ໃສ່ຕັບ ຫັນເຂົ້າໄປ. ສົດດີກວ່າ. ເອົາກ່ອນນະ. ມັນປີ້ງຊີ້ນຢູ່. ບໍ່ໄດ້ໂທໃຫ້ເສຍມາເນາະ ລືມບອກ. ມາຂຶ້ນເລີຍດີກວ່າ. ຈວດ ບໍ່ໄດ້ອັບຄລິບດົນລະ. ຍາກວຽກທຳງານຫຼາຍ ໂອ້ຍ ນອນຈວດເທົ່ານັ້ນ. ຍ້ອນຍານາງແດງເປັນຢາ. ແລ້ວກໍກິນ ແຊບກັນເບິ່ງ. 30 ກີບ ຫັນຕັບ ຊີ້ນກໍໄດ້ ເອົາມາ. ກອບນອກນຸ້ມໃນ. ສົດເລີຍ. ຊີ້ນອອກມາຈາກໂຮງຂ້າສັດເລີຍເດ້ ແດງໆ ສົດໆ. ກິນຊອຍຈຸນີ້ ຖ້າວ່າຊີ້ນບໍ່ສົດ ຕັບບໍ່ສົດນີ້ກິນບໍ່ໄດ້. ຕ້ອງສົດ ທຸກຢ່າງຕ້ອງສົດ. ຊີ້ນຍັງກະຕຸກຢູ່ ດຳໆ ຕຸກໆ ຢູ່. ປາດກິນຄາຄຽງນີ້ສຸດຍອດ ມັກສ່ວນໃດກໍປາດເອົາ. ໄປເລີຍ ຕັບຄືກັນ ໃສ່ກັນໂລດ. ໂອ້ຍ ເຫຍນະ ຕົກດິນກໍ ກ່ອນເນາະ ຕິດຕາມຄລິບຕອນຕໍ່ໄປ.